ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຜູ້ຢູ່ໃກ້ ແລະ ຜູ້ໄກ ຜູ້ຢູ່ໃກ້ ແລະ ຜູ້ຢູ່ໄກເນາະ, ຜູ້ງາມ ແລະ ຜູ້ລວຍ ຜູ້ລວຍ ແລະ ຜູ້ຫຼໍ່ເນາະ. ມາ ສະບາຍດີພໍ່ແມ່ພີ່ນ້ອງ, ກິນເຂົ້ານຳບ່າວສຳໝາຍຄືເກົ່າພີ່ນ້ອງ. ມື້ນີ້ໄດ້ກ້ອຍຂົມເນາະ, ກ້ອຍຂົມແຊບໆ ມື້ນີ້. ມາລອງເບິ່ງກັນຈັກຄຳ. ຜັກກໍມີເດີ ແຕ່ວ່າຍັງບໍ່ໄດ້ເອົາຂຶ້ນ ຈານມັນນ້ອຍເນາະ. ເອົາ ຄຳໃຫຍ່ໆ ພີ່ນ້ອງ. ຄັກແທ້. ຫັກໄປ. ແຊບຄືເກົ່າພີ່ນ້ອງ. ອຸ້ຍ ຜັກ. ມາພີ່ນ້ອງ ກິນກ້ອຍຂົມນຳກັນພີ່ນ້ອງ. ປາໂທ້ ສົດໆ ເລີຍເດ້ເນື້ອນີ້. ມາ ຄຳໃຫຍ່ໆ ເບິ່ງ ຈັດເພື່ອພີ່ເພື່ອນ້ອງກ່ອນ. ກິນເຂົ້ານຳບ່າວສຳໝາຍພີ່ນ້ອງ ຄຳໃຫຍ່ໆ ໂລດ. ປາໂທ້ ມາ. ປາໂທ້ ຕອນຕັບພີ່ນ້ອງເອີຍ. ຄັກອີ່ຫຼີນີ້ ນ້ຳຍ້ອຍປັບໆ ເລີຍພີ່ນ້ອງ. ມາ. ແຊບຫຼາຍຄືກັນກັບຕົວເອງເນາະ. ໂອ້ຍ ເຂົ້າກໍຢາກຕິດມືແດ່ພີ່ນ້ອງເອີຍ. ນີ້ ອັນນີ້ຈະເປັນແບບຄະນ້າມັນເລີຍພີ່ນ້ອງ. ໃຫ້ເບິ່ງໃກ້ໆ ກ່ອນ. ເນື້ອນຸ້ມເນາະ ສະແດງວ່າເນື້ອຍັງສົດຢູ່ພີ່ນ້ອງ. ຄຳໃຫຍ່ໆ ເລີຍ ເພື່ອພີ່ເພື່ອນ້ອງຄຳນີ້. ນາພີ່ນ້ອງ ນີ້ຕອນນີ້ໃຫຍ່ຄັກອີ່ຫຼີ ມາ. ເອົາເຄິ່ງໜຶ່ງ ເອົາເຜັດ. ຫຍັງກຶດໆໆເລີຍ. ຕ້ອງຈ້ຳເອົາຄວາມແຊບ. ແຊບຫຼາຍພີ່ນ້ອງເອີຍ ຮ້ານເກົ່າຮ້ານເດີມເນາະ. ແລ້ວກໍເລີກງານມາພີ່ນ້ອງ ແລ້ວກໍໄປຊື້ມາເນາະ ບໍ່ໄດ້ເຮັດເອງ. ເສື້ອກໍຍັງມອມແມມຢູ່. ຕອນກັບນີ້ລະບັດນີ້ ເອົາ ຄຳນ້ອຍໆໄປ. ຕໍ່ ຜັກໃສ່ນ້ອງບັດນີ້. ໂອ້ຍ ເຜັດແທ້ວະ ເວົ້າເຜັດກໍເຜັດເດີເນາະ. ທຸກຄົນ ກັບເຂົ້າຂ້ອຍເຫ່ຍເບິດແລ້ວ. ໂອ້ຍ ພີ່ນ້ອງເອີຍ ວ່າສະບາຍທາງມາຊ່ວຍແຕ່ບາດ ກຳລັງຊິຈົກເຂົ້າອີກຫໍ່ໜຶ່ງ ມາຄຸຍກິນ ມືໄປຊູນອັນນີ້ ພີ່ນ້ອງເອີຍ ມາກິນ ເຫ່ຍເບິດບາດ ເຮັດແນວໃດລະບາດ. ມີແຕ່ອີ່ມເລີຍແຫຼະພີ່ນ້ອງ. ເອົ້າ ມາສະມາຈົບຄລິບພຽງເທົ່ານີ້ພີ່ນ້ອງ ພໍ້ກັນຄລິບໜ້າເດີ ດຽວເຄຍພື້ນທີ່ກ່ອນ. ເອົ້າ ສະຫວັດດີຄັບຜົມ.